ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸສຸຄົນນະຄະ ສະຫວັດດີຕອນ ສະບາຍດີຕອນສວຍໆຈ້າ ພີ່ນ້ອງຈ້າ. ມື້ນີ້ເຮົາຊິໄປຫຼິ້ນນຳອຳມາລາອີກແລ້ວນະຈ້າ ເຮົາຊິໄປສຸມແກງໜໍ່ໄມ້ ແກງໜໍ່ໄມ້ສູ່ຊ້າງກິນ. ມື້ນີ້ຢາກກິນແກງໜໍ່ໄມ້ ແກງແຊບໆ ຢູ່ຕູບເນາະ. ຊິເອົາໜໍ່ໄມ້ໜໍ່ໃຫຍ່ໆໄປສູ່ອຳມາລາແກງກ່ອນ ແກງຢູ່ເຮືອນກະບໍ່ມີໝູ່ກິນ. ແກງໜໍ່ໄມ້ມັນຕ້ອງກິນຫຼາຍໆຄົນ ຊຸມແຊວໆເນາະພີ່ນ້ອງ ມັນຈະຄັກໆເນາະ. ນີ້ ດຽວເຮົາຊິໄປຂຸດໜໍ່ໄມ້ໄປແກງພີ່ນ້ອງ. ຈັກໜ້ອຍຮອດໜ້າຝົນມານີ້ກະບໍ່ອຶດ ໜ້າຝົນມານີ້ກະສ່ຳມັນຊິອອກ ໄດ້ຕັດຖິ້ມກິນບໍ່ທັນແລ້ວ ເພາະໜໍ່ໄມ້ມັນເລີ່ມກໍໃຫຍ່ແລ້ວ. ວ້າວ ໜໍ່ໃຫຍ່ແຮງ ເຫັນບໍ່ ໜໍ່ບັກໃຫຍ່ໆນີ້ພີ່ນ້ອງ ໜໍ່ບັກໃຫຍ່ໆ ແລ້ວເຮົາກໍຈະຂຸດ ເຮົາຈະໄປແກງອັນເນີ້ຍ ແກງຊຸມແກງແຊວນະຄະ. ແລ້ວຈະໄດ້ເທື່ອກິນແຕ່ເປັດ ມື້ນີ້ຊິເອົາໜໍ່ໄມ້ໄປແກງ. ໂຄດວ່າໜໍ່ໃຫຍ່. ໜໍ່ໃຫຍ່ແຮງ. ໜໍ່ໄມ້. ສ່ຳຊິແກງ. ໜໍ່ບັກໃຫຍ່ ໜໍ່ບັກໃຫຍ່ໆໜຶ່ງ. ມີແຕ່ໜໍ່ໃຫຍ່ໆນະຄະ ແຕ່ມື້ນີ້ເຫັດເຟືອງບໍ່ອອກ. ຍາກເຕີບເດ້ພີ່ນ້ອງ ຢ້ານສັບ ຢ້ານສັບເສຍ. ວ້າວ ສອງໜໍ່ ກິນເບິດບໍ່ວະ ສອງໜໍ່ກໍໄດ້. ເກີດມາຊາດນີ້ ໄດ້ທຳດີກັບອ້າຍກໍພໍ. ສ່ຳຊິແກງຈ້າ ໄປແກງສູ່ອຳມາລາກິນ ສູ່ຊ່າງເພິ່ນກິນພີ່ນ້ອງ. ຄວາມໜໍ່ໃຫຍ່ ນີ້ຈ້າ ພວກກໍມັນເລີ່ມໃຫຍ່ແລ້ວ ມັນກໍເລີ່ມອອກໜໍ່ໃຫຍ່ແລ້ວ. ໄກ່ກາງເຮົາຖົມແບບວ່າ ເອີ້ນວ່າຫຍັງວະ ເຮົາຖົມເຟືອງຫຼາຍ ໜໍ່ມັນກໍຊິໃຫຍ່. ຕອນແລກວ່າຊິ ໂອ້ຍ ເອົາໄວ້ມັນຂຶ້ນກໍ ໂອ້ຍ ບັດໜ້າຝົນມາ ມັນກໍສ່ຳມັນຊິຂຶ້ນນະ ກິນນຳບໍ່ທັນພຸ້ນແຫຼະ. ສ່ວນນີ້ໜໍ່ໄມ້ອຶດ ເຮົາກໍໄປແກງກ່ອນຈ້າ. ເຫຼືອອີກສອງໜໍ່ຝັ່ງພຸ້ນ ກຳລັງເລີ່ມຂຶ້ນ. ແຕ່ຝັ່ງນະກໍມັນໃຫຍ່ ຊິປາຂຶ້ນກໍ ແຕ່ວ່າກໍນີ້ມັນໃຫຍ່ແລ້ວ. ເຫັນບໍ່ ພໍເຮົາຖົມໄປດິນ ຖົມເຟືອງ ມັນກໍຊິງາມແບບນີ້ພີ່ນ້ອງ. ງາມໂພດງາມໂພ ງາມໂພດງາມໂພ ງາມໝາກໂມໝາກແຕງ. ພ້ອມແກງແລ້ວຈ້າ. ພໍ້ກັນບ້ານອຳມາລາເດີຈ້າພີ່ນ້ອງຈ້າ. ຝາກບັນຍາກາດໄວ້ສ່ຳນີ້ນະຈ້າ. ຝາກຕິດຕາມ ຝາກກົດໄລກົດແຊເດີຈ້າ. ສະຫວັດດີເດີຈ້າ. ໄມ້ໃຫຍ່.